ທ່ານຜູ້ຊົມທີ່ເຄົາລົບ, ຕໍ່ກັບຫາງສຽງຂອງປະຊາຊົນ ກໍຄືສັງຄົມທີ່ກຳລັງໃຫ້ຄວາມສົນໃຈໃນປັດຈຸບັນນີ້ ກໍແມ່ນເລື່ອງຂອງການພົວພັນກັບການດຳລົງຊີວິດປະຈຳວັນ. ໃນນີ້ຫຼາຍຄົນຍັງບໍ່ທັນເຂົ້າໃຈວ່າ ເປັນຫຍັງຄ່າໄຟຟ້າໃນໄລຍະນີ້ຈຶ່ງແພງຂຶ້ນ ແລະ ການປະຕິບັດໂຄງສ້າງລາຄາໄຟຟ້າໃໝ່ມີຄືແນວໃດ? ໃນນີ້ທ່ານ ບຸນອຸ້ມ ສີວັນເພັງ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ກໍມາອະທິບາຍຕໍ່ກັບບັນຫາດັ່ງກ່າວໃຫ້ກັບບັນດາທ່ານໄດ້ຮັບຊາບວ່າ ຍ້ອນຫຍັງຄ່າໄຟຈຶ່ງຫຼາຍໃນໄລຍະຂອງເດືອນ 4 ກໍຄືເດືອນເມສາຫາເດືອນມິຖຸນາ ແລະ ໃນແຕ່ລະປີນັ້ນຈະມີລາຄາສູງກວ່າເດືອນອື່ນໆ. ຕອນນີ້ພວກເຮົາໄປຟັງສຽງສຳພາດຂອງທ່ານ. ເຈົ້າ, ກໍສະແດງຄວາມຂອບໃຈນຳທາງນັກຂ່າວ. ເວລາອຸປະກອນໄຟຟ້າຄືເກົ່າ, ການໃຊ້ຄືເດີມ, ແຕ່ບາງຄົນກໍເຫັນວ່າ ເອີ ມັນເປັນຫຍັງ ຄ່າໄຟຂອງເຮົາຄືແພງ ຫຼືວ່າກິໂລວັດໂມງທີ່ເຮົາໃຊ້ຄືເພີ່ມຂຶ້ນ. ຄືຍາມຮ້ອນນີ້ນະ, ຍາມຮ້ອນ ອາກາດ 40 ອົງສາເນາະ, ອັນນັ້ນມັນສະພາບແວດລ້ອມ, ອັນໜຶ່ງຂຶ້ນກັບສະພາບແວດລ້ອມທີ່ເຮົາຢູ່. ແອກໍທຳງານຫຼາຍຂຶ້ນ, ຕູ້ເຢັນກໍທຳງານຫຼາຍຂຶ້ນ, ເຕົ້ານ້ຳເຢັນກໍທຳງານຫຼາຍຂຶ້ນ, ເຮັດໃຫ້ການກິນໄຟຂອງມັນຫຼາຍຂຶ້ນ. ຄືເຮົາບໍ່ທັນຮູ້ສຶກ, ແຕ່ຮູ້ສຶກວ່າ ເຮົາໄດ້ຢູ່ແອ, ໄດ້ໃຊ້ຕູ້ເຢັນ, ໄດ້ກິນນ້ຳເຢັນອີ່ຫຍັງຕ່າງໆ, ແຕ່ການທຳງານຂອງມັນຫຼາຍຂຶ້ນ, ກິນໄຟຫຼາຍຂຶ້ນເນາະ. ຕົວະ ຕົວະ ມຸ້ຍກະຕຶກ.